າຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງລອນທຣິບເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຕອນນີ້ບ່າວລອນຢູ່ທີ່ບ້ານແຕນເນາະ ເມືອງມະຫາໄຊ ແຂວງຄຳມ່ວນ. ມື້ນີ້ບ່າວລອນມີໂອກາດໄດ້ມາງານດອງ. ອາກາດຄຶ້ມໆ ມື້ນີ້ ຄືຝົນຢາກຕົກເນາະ. ນີ້ງານເພິ່ນກະຢູ່ໃນນີ້ເນາະ. ຕອນນີ້ກະເວລາປະມານ 10 ໂມງ. ດຽວໄປເບິ່ງທາງໃນງານນຳກັນພີ່ນ້ອງ. ນີ້ເນາະ ງານດອງກະເມນູກະມີເຂົ້າປຸ້ນ ພາສາໄທເອີ້ນວ່າຂະໜົມຈີນເນາະ ແມ່ນບໍ່? ກະມີເບຍ ເບິ່ງນ້ຳເຂົ້າປຸ້ນກ່ອນເນາະ. ໂອ້ ນີ້ເນາະ ປະມານນີ້. ອາຫານມາແລ້ວພີ່ນ້ອງ ອາຫານມາແລ້ວ. ເສັດສິ້ນທຳພິທີແລ້ວບໍ່ນີ້? ຜູກຄໍຕໍ່ແຂນນີ້ແລ້ວແລ້ວບໍ່ເນາະ? ບັນຍາກາດຢູ່ນີ້ກະ ຕອນນີ້ກະຝົນຢາກຕົກແລ້ວພີ່ນ້ອງເອີຍ. ເບິ່ງບັນຍາກາດເຮືອນຊານບ້ານຊ່ອງ ບຸກຂ້າງໆ ອັນງານດອງເນາະພີ່ນ້ອງ. ບັນຍາກາດດີຫຼາຍ ບໍ່ຮ້ອນຫຼາຍປານໃດເນາະມື້ນີ້. ອາກາດຄຶ້ມໆ ຄືຝົນຢາກຕົກນີ້ແຫຼະ. ນີ້ຄືບັນຍາກາດອ້ອມໆ ແຖວບ້ານ. ດຽວນີ້ເພິ່ນໃຊ້ນ້ຳສ້າງແບບນີ້ໄດ໋ພີ່ນ້ອງເອີຍ ແຖວນີ້. ກະເປັນບາງເຮືອນເນາະ ບາງເຮືອນກະນ້ຳສ້າງບາດານ ບາງເຮືອນກະສ້າງແບບນີ້ເນາະ ແບບຂຸດເອົາ. ນີ້ ຖືວ່າເລິກພໍສົມຄວນພີ່ນ້ອງເອີຍ. ແຕ່ວ່າສັງເກດວ່າເພິ່ນບໍ່ໄດ້ໃຊ້ທໍ່ເລີຍເນາະ. ມັນບໍ່ຖົມລົງໃສ່ເນາະ ມັນບໍ່ເຈື່ອນໃສ່ເນາະ ຖ້າບໍ່ໄດ້ໃຊ້ທໍ່ຊີເມັນກະ. ແຕ່ວ່າຢາກເປື້ອນໜ້ອຍໜຶ່ງທາງລຸ່ມ. ໂອ້ ຄັກເລີຍ. ນີ້ ອັນນີ້ຈະເປັນເບື້ອງຫຼັງເນາະ ການຄົວກິນ ມີໝໍ້ມີຫຍັງ ບ່ອນເພິ່ນແຕ່ງກິນ. ນີ້ຈະເປັນອົບ ເບິດແລ້ວເນາະນາງ. ທາງຫຼັງເຮືອນ ຄົນກະເລີ່ມເມົາແລ້ວພີ່ນ້ອງເອີຍ. ດຽວນີ້ເຄື່ອງສຽງ ເພິ່ນໄປສວນເພິ່ນວ່າ. ນີ້ພີ່ນ້ອງ ມາເບິ່ງ ຄົນລາວໃນຊົນນະບົດບໍ່ໄດ້ແມ່ນຄົນທຸກເດີພີ່ນ້ອງ ດຽວຈະພາມາເບິ່ງ. ເວົ້າເພິ່ນວ່າ ພ້າວເພິ່ນວ່າ ອາຈານພອນໂທຫາວ່າ ພ້າວ ລູກໃສ່ສະຫຼາກເພິ່ນວ່າ. ເບິ່ງເອົາ ເພິ່ນວ່າ ເຮັດຈັ່ງໃດ ເອົາລາວບັກໃຫຍ່ໆເນາະ ເອົາໃຈໂພດເພິ່ນວ່າ ລືມ. ໂອ້ຍ ຈະລໍເດີ ໂອ້ຍ ຈະລໍເດີ. ຄົນມີເງິນພີ່ນ້ອງເອີຍ ແຖວນີ້. ລອບຕໍ່ໄປນີ້ຈະເປັນກຽດໃຫ້ ຈະໄດ້ເພິ່ນຊິມາເລັ່ງສຽງເພງວ່າຊັ້ນ. ເຈົ້າ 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 ໂອ້ຍ ອາຍຸຈົບເດີ ທາງອ້າຍເຮືອງເຮົານີ້. ເຈົ້າບ່າວເຈົ້າສາວເອີຍ ອາຍຸຈົບແລ້ວຈະໄດ້ ສອງ ສາມ. ໂອ້ຍ ຫຼັງຈາກເຈົ້າບ່າວຫອມແກ້ມເຈົ້າສາວ ເຈົ້າສາວຫອມແກ້ມເຈົ້າບ່າວບາດນີ້. ບາດນີ້ ເຈົ້າສາວຫອມແກ້ມເຈົ້າບ່າວ. ເອົາ ນັບເດີ ນຳກັນພີ່ນ້ອງເດີ ໜຶ່ງ ສອງ ສາມ ເອົາ ຫອມແດ່ເດີ. ໂອ້ຍ ເອົາ ຕົບມືຕົບມືແດ່ເດີ. ງລົງມາດ້ວຍ ທາງແມ່ບ້ານບ້ານແຕນນີ້ ຂໍຄຳຄົມແດ່ ສານກັນໂລດມື້ນີ້ພີ່ນ້ອງເອີຍ ເອົາແກ້ວດອງສອງຊັ້ນ ບໍ່ມີຄຳຄົມເລີຍບໍ່? ລູກໃນບ້ານຫຼານໃນສວນນັ້ນແຫຼະມື້ນີ້ ເພິ່ນບໍ່ມີຄຳຄົມເພິ່ນວ່າ ເອົາຈັ່ງຊັ້ນ ເອົາເຮືອແອັດເດ້ ໂອ້ຍ ພັນລະຍາເພິ່ນເມົາແລ້ວບໍ່ ທາງເຈທອງນີ້ ເຈົ້າກໍຕ້ອງໄປຮັກສາເນາະ ເອົາເພງເດັ່ນເດີເພິ່ນວ່ານີ້ ບໍ່ມັກເນາະເພງເດັ່ນນະ ເອົາເພງທຳມະດາລາວນັ້ນແຫຼະ ເອົາຮອບສອງຈະເອົາເພງເດັ່ນ ເອົາຈັ່ງຊັ້ນ ເອົາທາງເຮຍແອັດເດ້ ທາງຄອບຄົວ ທາງເອົາຫົວໜ້າຮັບເບົາເພິ່ນເດ້ ທາງອາເຮຍແຂວເພິ່ນ ບໍ່ມີຄຳຄົມເນາະ ເຈົ້າຂອງຂັບເບົາ 60 ລ້ານ ເອົາຈັ່ງຊັ້ນ ເອົາເຮຍແຖວເລີຍ ເອົາທາງເດີ ທາງເຈົ້າພາບຝ່າຍຊາຍເຮົານີ້ ມີຜົວແລ້ວເດ້ ເອົາຈັ່ງຊັ້ນເດີ ເອົາທາງບຸນເດີ ເບິດແລ້ວ ເອົາຈັ່ງຊັ້ນ ເອົາເຈ້ຕູ້ເອີຍ ແມ່ນບໍ່ນີ້ ໂອ້ຍ ໄອ້ບ້ານບ້ານແຕນຢູ່ໃສບາດນີ້ ເອົາບ້ານບ້ານອອກມາກ່ອນ ໃນບ້ານບ້ານແຕນມາຕາມຫຼັງພີ່ນ້ອງ ເອົາເຊີນ ເອົາເຮືອແອັດເດີ ນຳໜ້າພາທາງເດີ ເຈົ້າ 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 ໂອ້ຍ ເອົາຕັ້ງເປັນສິບເດີ ເອົາສິບຫົວສິບ ເມຍໃນບ້ານ ເມຍໃນບ້ານຕົວແທນມາກໍໄດ້ ເມຍຈະຊວນເມຍເດີ ບໍ່ແມ່ນຊວນຜົວເດ້ ເອົາເຊີນ ເອົາທາງໃນບ້ານ ບ້ານໃຫຍ່ເຮົານີ້ ທາງທ່ານບຸນສິງ ພູວິສິດ ແລ້ວກໍດ້ວຍທາງອາຈານກະບິນ ພູວິສິດ ອາຈານບຸນພູເພິ່ນນີ້ ເອົາເຊີນ ຕ້ອງໃຊ້ຄລິບຈັບມື ເບິ່ງດູ ໂອ້ຍ ເອົາໄປເລີຍ ເອົາແດນບໍ່? ຕໍ່ຊົ່ວໂມງລະ 10,000 ກີບ ພີ່ນ້ອງເອີຍ. ໄລ່ເປັນຊົ່ວໂມງໄດ້ໄໝພີ່ນ້ອງເອີຍ ເພາະວ່າເພິ່ນນັບເປັນແບບວ່າກຳນົດໂມງຫັ້ນນະ ສົມມຸດວ່າ 8 ໂມງເຊົ້າຫາ 5 ໂມງແລງ ປະມານນີ້ນະ. ແຕ່ວ່າບັດນີ້ມັນໝົດໂມງ ບັດນີ້ເພິ່ນກໍຕ້ອງຕໍ່ເປັນຊົ່ວໂມງບັດນີ້. ນີ້ ດຽວມາສຳພາດເຈົ້າຂອງຕູ້ເພິ່ນເນາະ. ອ້າຍ ຕໍ່ຊົ່ວໂມງເປັນຊົ່ວໂມງລະ 10,000 ກີບບໍ່ບັດນີ້? ບໍ່ ເມືອແລ້ວ ບໍ່ໄດ້ເມືອ. ໂທລະສັບອັນນີ້ແຫຼະ ເຂົາປິດແລ້ວ ໂທລະສັບໜ່ວຍເກົ່າມັນ ເຮົາເລີຍບໍ່ມີ ຂ້ອຍຍັງເມືອ ໃຊ້ລາຄາ ຂ້ອຍລະໃຊ້ລາເກົ່າ ບໍ່ ເອີ ບໍ່ ມັນມີໂທລະສັບໜ່ວຍອື່ນກໍເຊື່ອມໄດ້ຢູ່ແຫຼະ. ເຊື່ອມໂລດ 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 ເຊື່ອມໄດ້ ຂ້ອຍຍັງເມືອເຊື່ອມຢູ່ນີ້. ບໍ່ ເຈົ້າພາບເພິ່ນອາດຈະຂໍເວລາຕໍ່ນະ. ເອີ ຕໍ່ເລີຍ 50,000 ນະ. ຫາໃຊ້ວ່າ 10 ຮະ? ໂອ້ຍ ເພິ່ນວ່າຊິໃຫ້ວ່າຊົ່ວໂມງລະ 10,000 ກີບ ເພິ່ນວ່າ. ໂອ້ຍ ບໍ່ໄດ້ນະ ເອົາມາກ່ອນ ເອົາມາກ່ອນ. ຊົ່ວໂມງລະເທົ່າໃດ? ນະ ຊົ່ວໂມງລະເທົ່າໃດ? ໃຊ້ວ່າຊົ່ວໂມງລະ 10,000 ກີບ. ບໍ່ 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 ຊົ່ວໂມງລະ 10,000 ກີບເນາະ. ຕ່າງຊ່ອຍກັນ ເອົາເພງລາວລະບໍ່ວ່າ. ໂອ້ ດີເຈກໍ ເອົາເພງລາວກ່ອນ. ເອີ ເຂົາເຊື່ອມຢູ່. ດີເຈເພິ່ນກໍເມົາແລ້ວພີ່ນ້ອງເອີຍ ນີ້ ເພິ່ນຢາກໄດ້ 50,000 ກີບ ເພິ່ນວ່າຊົ່ວໂມງໜຶ່ງ. ເອົາໃໝ່ ເອົາໃໝ່ ເອົາໃໝ່. ໂອ້ຍ ເອົາ ເອົາ. ນີ້ກໍຄືເຂດເຮືອນເຈົ້າພາບເນາະພີ່ນ້ອງ ນີ້ກໍເປັນເຮືອນທີ່ໃກ້ວັດເນາະພີ່ນ້ອງ ນີ້ ກໍຕອນນີ້ກໍບ່າວລອນກໍຊິໄດ້ກັບແລ້ວເນາະ ເພາະວ່າມາກໍດົນເປັນເວລາສົມຄວນແລ້ວ. ອ້າວ ກ່ອນຊິກັບເຮົາກໍມາແວ່ກິນເຂົ້າປຽກເນາະພີ່ນ້ອງ. ບັນຍາກາດຮ້ານເຂົ້າປຽກແຄມທາງ. ໂອ້ ຄ່ຳແລ້ວພີ່ນ້ອງເອີຍ ເພິ່ນກໍຍັງເປີດຢູ່ເນາະຮ້ານນີ້. ບັນຍາກາດໃກ້ຊິມືດແລ້ວພີ່ນ້ອງເອີຍ. ເຂດບ້ານກວນຜາວັງເນາະ ນີ້ ຖືວ່າໄດ້ຂາຍດີຂະໜາດ. ບັນຍາກາດແຄມຜາ ບ້ານນີ້ຖືວ່າໃກ້ຊິດທຳມະຊາດຂະໜາດພີ່ນ້ອງເອີຍ ນີ້ ເບິ່ງນີ້ ຢູ່ແຄມຜາເນາະ ຜາສູງແບບນີ້ເລີຍ. ເຮົາມາເບິ່ງດ້ານໃນກັນພີ່ນ້ອງ. ໂອ້ ເປັນຮ້ານເຊີ. ປິດຈັກໂມງນີ້? ປິດຈັກໂມງ? ຈັກໜ້ອຍກໍປິດ. ເອີ ປະມານ 6 ໂມງເນາະ. ຄິດວ່າຊິປິດແລ້ວຍັງບໍ່ປິດ. ປະມານ 6 ໂມງ. ໂອ້ ໂດນປິດແລ້ວ. ລົງຢູທູບ. ໂອ້ ຊີ້ນໝູ ໝູກອບ. ຄົນຕິດຕາມຫຼາຍ ສອງຄົນ. ເບິ່ງເມນູເນາະ. ລູກຄ້າເພິ່ນສັ່ງເຝີນີ້ນະ ເອີ ເຝີ ເຝີສອງ ເຝີໆ ເຈີກັນ. ເຝີກັບເປັບຊີ ແກ້ວໜຶ່ງ 15,000 ພີ່ນ້ອງ. ເອົາມາເບິ່ງວິວເນາະ. ໂອ້ ສູງຂະໜາດທາງຫຼັງນີ້ ສູງແທ້ໃດ. ເອົາ ສຳລັບຄລິບນີ້ກໍຂໍຈົບຄລິບພຽງເທົ່ານີ້ເນາະພີ່ນ້ອງ. ຖ້າມັກຄລິບນີ້ກໍຢ່າລືມກົດໄລ ກົດຕິດຕາມ ແລະ ກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຈາກບ່າວລອນ. ພົບພໍ້ກັນໃໝ່ໃນຄລິບໜ້າພໍ່ແມ່ພີ່ນ້ອງ. ສຳລັບຄລິບນີ້ຂໍລາໄປກ່ອນ. ສະບາຍດີ.